ສະບາຍດີໝົດສູ່ຄູ່ສູ່ຄົນເນາະ, ມື້ນີ້ເຮົາເຮັດອ່ອມຂີ້ເຫຼັກກິນເນາະ. ທຳອິດຂ້ອຍກະຊິຄ້າງໝໍ້ ແລ້ວກະເອົາໃບຂີ້ເຫຼັກທີ່ວ່າເຮົາໄປເກັບມາ ແລ້ວກະຕົ້ມເນາະ. ອັນນີ້ຈະຕົ້ມເປັນນ້ຳທີໜຶ່ງເນາະ, ຕົ້ມຢູ່ປະມານ 20 ນາທີນີ້ແຫຼະເນາະ, 20 ຫາ 30 ນາທີ ເພື່ອທີ່ເຮົາຊິໃຫ້ນ້ຳຂົມ ຫຼືວ່ານ້ຳຫຶ່ນຫັ້ນ ໃຫ້ມັນອອກຫຼາຍໆທີ່ສຸດເນາະ. ສັງເກດເບິ່ງນ້ຳທີ່ວ່າເຮົາຕົ້ມນ້ຳທີໜຶ່ງເນາະ, ນ້ຳມັນຈະແດງໆເນາະ, ແດງແລ້ວກະເຂັ້ມ. ຫຼັງຈາກຂ້ອຍຕົ້ມປະມານ 20 ຫາ 30 ນາທີແລ້ວ ຂ້ອຍກະຊິໄປຖອກນ້ຳອັນທີໜຶ່ງຫັ້ນຖິ້ມເນາະ, ຖອກນ້ຳຖິ້ມເພື່ອວ່າເຮົາຊິຕົ້ມນ້ຳເທື່ອທີສອງເນາະ. ເພາະວ່າແລ້ວແຕ່ຄົນມັກເນາະ, ບາງຄົນກະຕົ້ມສອງສາມນ້ຳ, ບາງຄົນກະຕົ້ມນ້ຳໜຶ່ງກະໄດ້ເນາະ. ແຕ່ສຳລັບຂ້ອຍນີ້ກະຢູ່ປະມານຕົ້ມສອງເທື່ອນີ້ ຄວາມຂົມມັນກະຊິບໍ່ຂົມຫຼາຍເນາະ, ມັນກະຊິພໍດີກິນເນາະ. ແຕ່ວ່າຄັນເຮົາຕົ້ມສາມນ້ຳ ມັນກະຊິຈາງໂພດເນາະ. ບັດນີ້ຂ້ອຍກໍຊິມາກຽມເຄື່ອງຫອມເນາະ, ຖືວ່າຊິເອົາໄປຕຳ ແລ້ວກະຊິເອົາໄປຜັດກັບຊີ້ນໝູ. ມື້ນີ້ຂ້ອຍຊິອ່ອມໃສ່ກັບຊີ້ນໝູຊື່ໆເນາະ. ເຄື່ອງປຸງຂ້ອຍກໍມີແຕ່ເກືອກັບແປ້ງນົວເນາະ, ກໍປຸງຕາມໃຈມັກຫັ້ນແຫຼະ. ສຳລັບມັກໃຜມັກມັນເນາະ, ສຳລັບຂ້ອຍກໍຊິແມ່ນປະມານເກືອເຄິ່ງບ່ວງ, ແປ້ງນົວໜ້ອຍກວ່າເກືອໜ້ອຍໜຶ່ງເນາະ, ກໍຊິປະມານນັ້ນແຫຼະ. ເຄື່ອງຕຳຂ້ອຍກໍຊິມີໝາກເຜັດເນາະ, ຫົວຫອມທຽມເນາະ, ຫົວຫອມບົ່ວເນາະ, ແລ້ວກະຫົວສີໄຄເນາະ. ເພາະວ່າຂ້ອຍຊິຕຳ ແລ້ວຂ້ອຍຊິເອົາໄປຜັດກັບຊີ້ນໝູໃຫ້ມັນຫອມໆ ເພື່ອເອົາຂ້າຄາວຊີ້ນໝູຫັ້ນເນາະ. ເພາະວ່າແລ້ວແຕ່ສູດເນາະ, ເພາະວ່າທາງຈຸຂ້ອຍເນາະ, ພໍ່ແມ່ເຂົາພາເຮັດແນວນີ້ ເຄີຍກິນແນວນີ້ ລຶ້ງກິນແນວນີ້ມາແຕ່ນ້ອຍຫັ້ນນະເນາະ, ກໍເລີຍເຮົາກໍຕ້ອງໄດ້ຕຳເຄື່ອງຫອມໄປຜັດກ່ອນເນາະ. ບາງຄົນນີ້ເຂົາເຈົ້າຈະບໍ່ມັກເຄື່ອງຜັດ, ເຂົາເຈົ້າກໍຈະອ່ອມໃສ່ຊີ້ນ ໃສ່ດູກ ຕົ້ມດູກ ແລ້ວກໍໃສ່ເຄື່ອງປຸງເລີຍເນາະ. ແຕ່ລະສຳລັບຂ້ອຍນີ້ແມ່ນຊິເອົາເຄື່ອງຫອມໄປຜັດກ່ອນ ເພື່ອໃຫ້ມັນຫອມໆເນາະ. ໂຕນີ້ເປັນຂີ້ເຫຼັກທີ່ວ່າຂ້ອຍເອົາມາຕົ້ມເນາະ, ເປັນນ້ຳທີສອງແລ້ວເນາະ. ຂ້ອຍຊິຕົ້ມຢູ່ປະມານ 15 ນາທີເນາະ, ເພາະວ່ານ້ຳເທື່ອທີສອງນີ້ຄວາມຂົມມັນຈະຫຼຸດລົງແລ້ວເນາະ. ສັງເກດເບິ່ງນ້ຳເນາະ, ນ້ຳມັນກໍຈະບໍ່ໄດ້ເຂັ້ມເທົ່າກັບນ້ຳເຮົາຕົ້ມຄັ້ງທີໜຶ່ງເນາະ. ອັນນີ້ຂ້ອຍກໍຊິຕັກເອົາໃບຂີ້ເຫຼັກອອກແລ້ວ ກໍຊິເອົາໄປຕຳເນາະ ບັດນີ້ເນາະ, ເພື່ອວ່າເຮົາຈະເອົາໄປອ່ອມເນາະ. ຂ້ອຍຊິຕຳແຕ່ໃບຂີ້ເຫຼັກລ້າໆເນາະ, ບາງເຂດບາງບ່ອນເຂົາເຈົ້າອາດຈະຕຳໃສ່ກັບເຂົ້າເບືອເນາະ ໃຫ້ມັນໜຽວໆຂຸ້ນໆຫັ້ນນະ. ແຕ່ວ່າສຳລັບສູດຂ້ອຍແມ່ນຈະບໍ່ໃສ່ເຂົ້າເບືອເນາະ, ເພາະວ່າເຮົາມັກແບບບໍ່ຢາກໃຫ້ມັນຂຸ້ນເນາະ, ໃຫ້ມັນຄືແກງຫັ້ນແຫຼະເນາະ, ແຕ່ວ່າເປັນອ່ອມແກງນ້ຳໜ້ອຍໆຫັ້ນນະເນາະ. ຫຼັງຈາກນັ້ນຂ້ອຍກໍຊິເອົາຊີ້ນໝູມາຜັດເນາະ. ມື້ນີ້ຂ້ອຍຊິໃສ່ຊີ້ນແດ່ ແລ້ວກໍອັນນີ້ສ່ວນທີ່ວ່າມັນເປັນໜັງກັບນ້ຳມັນຫັ້ນເນາະ, ຂ້ອຍກໍຊິແຍກມາຜັດກ່ອນ ເພື່ອວ່າເອົານ້ຳມັນມັນອອກເນາະ. ທາງຈຸຂ້ອຍນີ້ມັກແບບຜັດໃສ່ນ້ຳມັນເນາະ ໃຫ້ມັນມັນໆໜ້ອຍໜຶ່ງ ແລ້ວມັນຈັ່ງແຊບເນາະ. ແຕ່ວ່າບາງຄົນເຂົາເຈົ້າກໍບໍ່ໄດ້ມັກຜັດແບບນີ້ເນາະ. ອັນນີ້ຂ້ອຍກໍຊິຜັດກັບຊີ້ນໝູເນາະ ກັບເຄື່ອງຫອມທີ່ຂ້ອຍຕຳຫັ້ນແຫຼະເນາະ, ເອົາມາຜັດໃສ່ກັນເພື່ອວ່າໃຫ້ມັນຫອມ, ຜັດຈົນມັນສຸກພຸ້ນແຫຼະເນາະ, ກະວ່າມັນສຸກແລ້ວ ແລ້ວກໍຈຶ່ງຊິເອົານ້ຳໃສ່ເນາະ. ອັນນີ້ປະມານນີ້ເນາະ, ມັນກໍສຸກແລ້ວ. ສຸກແລ້ວຂ້ອຍກໍຊິເອົານ້ຳໃສ່ເນາະ, ໃສ່ນ້ຳຈະໃສ່ບໍ່ຫຼາຍ ເພາະວ່າເຮົາອ່ອມແບບຢາກໃຫ້ມັນນ້ຳໜ້ອຍໆຂຸ້ນໆເນາະ. ເຮົາກໍຊິເອົາ ຫຼັງຈາກນັ້ນກໍເອົາຂີ້ເຫຼັກທີ່ເຮົາຕຳຫັ້ນເອົາມາໃສ່ເລີຍ. ເຮົາກໍຊິຕົ້ມຢູ່ປະມານ 5 ນາທີກໍໄດ້ແລ້ວ, ເພາະວ່າເຄື່ອງປຸງເຮົາທຸກຢ່າງມັນສຸກແລ້ວເນາະ, ຊີ້ນເຮົາກໍສຸກ, ຂີ້ເຫຼັກເຮົາກໍຄິດວ່າມັນກໍຄວາມຂົມອອກໝົດແລ້ວ, ກໍຕົ້ມ 5 ນາທີໜຶ່ງກໍໄດ້ແລ້ວເນາະ. ອັນນີ້ກໍສຸກແລ້ວເດ້ນີ້ເນາະ ຂອງຂ້ອຍ. ກະຊິໜ້າຕາປະມານນີ້ເນາະ, ແຕ່ວ່າຄັນມີໃບຫອມບົ່ວໃສ່ອີກກະດີເນາະ, ແຕ່ວ່າພໍດີມື້ນີ້ໃບຫອມບົ່ວຂ້ອຍໝົດ ກະເລີຍບໍ່ໄດ້ໃສ່ນະ. ແຕ່ວ່າເຮັດຊ່ຳນີ້ກະແຊບແລ້ວເນາະ ສຳລັບທາງເຮົາເນາະ. ກະຊິປະມານນີ້ເນາະ, ບໍ່ຍາກເນາະ. ບາງຄົນເຂົາອາດຈະໃສ່ເຂົ້າເບືອ ໃສ່ຢານາງເນາະ, ຫຼືວ່າເຮົາຈະໃສ່ເປັນໜັງເຄັມໜັງຍຳກໍໄດ້ເນາະ, ແຕ່ວ່າສຳລັບຂ້ອຍນີ້ ຊ່ຳນີ້ນີ້ແຊບແລ້ວເດີ້. ມາເດີ້ທຸກຄົນ ກິນເຂົ້າກັບອ່ອມຂີ້ເຫຼັກນຳກັນ.